ສະບາຍດີ, ພົບກັບຂ້າພະເຈົ້າຕຳນານລາວ ທີ່ຫາເລື່ອງລາວຕຳນານ ແລະ ເລື່ອງເລົ່າຕ່າງໆມາເລົ່າສູ່ທ່ານຟັງ ຕັ້ງແຕ່ອະດີດ ແລະ ປັດຈຸບັນ. ທ່ານຜູ້ຊົມສາມາດສະແດງຄວາມຄິດເຫັນຕ່າງໆ ແລະ ຄອມເມັນເຂົ້າມາໄດ້. ຢາກຈະຟັງ ຫຼື ຮູ້ເລື່ອງລາວຕຳນານໃດ, ຕຳນານລາວຈະຫາທຸກໆຄຳຖາມ ຕາມຄວາມສາມາດທີ່ຈະຫາມາໄດ້ ເພື່ອມາເລົ່າສູ່ທຸກທ່ານໄດ້ຟັງນຳກັນ. ແມ່ນ້ຳຂອງເປັນແມ່ນ້ຳທີ່ໃຫຍ່ອັນດັບໜຶ່ງໃນແຫຼມອິນໂດຈີນ ແລະ ທີສາມໃນອາຊີ. ແມ່ນ້ຳຂອງກຳເນີດຈາກພູພຽງຕິເບດ ປະເທດຈີນ ແລ້ວໄຫຼຜ່ານເຂດແຂວງເສສວນ, ພູພຽງຢູນານ ແລະ ເມືອງຊຽງຮຸ່ງຂອງ ສປ ຈີນ. ມີລວງຍາວທັງໝົດປະມານ 4,880 ກິໂລແມັດ, ໄຫຼຜ່ານຫົກປະເທດຄື ສປ ຈີນ, ສາທາລະນະລັດແຫ່ງສະຫະພາບມຽນມາ, ສປປ ລາວ, ລາຊະອານາຈັກໄທ, ລາຊະອານາຈັກກຳປູເຈຍ ແລະ ສສ ຫວຽດນາມ. ໃນນັ້ນໄຫຼຜ່ານລາວ 1,835 ກິໂລແມັດ, ເປັນຊາຍແດນລະຫວ່າງລາວ-ໄທ 1,500 ກິໂລແມັດ. ແມ່ນ້ຳຂອງໄຫຼເຂົ້າສູ່ລາວທີ່ບ້ານປາກນ້ຳລາ ແຂວງຫຼວງນ້ຳທາ, ຊາຍແດນລາວ-ຈີນ. ບາງບ່ອນເປັນຊາຍແດນຂອງລະຫວ່າງປະເທດ ແລະ ບາງບ່ອນໄຫຼຜ່ານກາງ, ເຮັດໃຫ້ເຂດແດນຂອງປະເທດລາວມີທັງຢູ່ເບື້ອງຊ້າຍມື ແລະ ຢູ່ຂວາມື. ໄຫຼອອກຈາກດິນແດນປະເທດລາວທີ່ບ້ານເວີນຄາມ ແຂວງຈຳປາສັກ, ຊາຍແດນລາວ-ກຳປູເຈຍ, ລົງຮອດພາກໃຕ້ຫວຽດນາມ ແລ້ວຈຶ່ງໄຫຼລົງສູ່ທະເລຈີນໃຕ້. ແຕ່ກ່ອນແມ່ນ້ຳຂອງມີຄວາມອຸດົມສົມບູນຫຼາຍ, ມີປາຊະນິດຕ່າງໆເຖິງ 1,000 ກວ່າຊະນິດ. ປາບຶກເປັນປາໜັງໃຫຍ່ທີ່ສຸດໃນແມ່ນ້ຳຂອງ ແລະ ທັງເປັນປານ້ຳຈືດທີ່ໃຫຍ່ທີ່ສຸດໃນໂລກ. ແຕ່ມາຮອດດຽວນີ້ ປາບຶກຕົກຢູ່ໃນອັນຕະລາຍໃກ້ຈະສູນພັນ. ແຕ່ປັດຈຸບັນໄດ້ມີອົງການອະນຸລັກແນວພັນປາບຶກເຂົ້າມາຊ່ວຍອະນຸລັກຮັກສາປາບຶກ ແລະ ໂຄງການນີ້ໄດ້ຮັບຄວາມສົນໃຈຈາກປະຊາຊົນສອງຝັ່ງລາວ-ໄທ ເພື່ອອະນຸລັກຮັກສາປາບຶກໄວ້ໃຫ້ຄົງຢູ່ກັບແມ່ນ້ຳຂອງຕະຫຼອດໄປ. ນອກນີ້ຍັງມີປາທີ່ຫາຍາກທີ່ສຸດໃນໂລກ ແຕ່ມີໃນແມ່ນ້ຳຂອງ ເຊັ່ນ ປາຂ່າ ຫຼື ປາສະໝອຍ ເຊິ່ງເປັນສັດທີ່ລ້ຽງລູກດ້ວຍນ້ຳນົມ ຕະກູນດຽວກັບປາໂລມາແຫ່ງແມ່ນ້ຳອີລາວະດີ ຢູ່ໃຕ້ແກ້ງດີຜີ ລົງໄປບ່ອນນ້ຳຂອງແຜ່ກວ້າງເປັນວັງໃຫຍ່. ໃນສະໄໝຝຣັ່ງປົກຄອງລາວ ກໍເຄີຍພະຍາຍາມລະເບີດແກ້ງຫີນໃນບໍລິເວນນີ້ ເພື່ອໃຫ້ການເດີນທາງສະດວກ, ແຕ່ບໍ່ສຳເລັດ, ຈຶ່ງເຮັດຂົວພ້ອມທາງລົດໄຟເຊື່ອມຕໍ່ລອນຕ່າງໆ ເພື່ອເຄື່ອນຍ້າຍກຳປັ່ນໄປຕາມທາງລົດໄຟ, ອຳນວຍໃຫ້ກຳປັ່ນທີ່ຂຶ້ນມາແຕ່ທະເລນັ້ນ ສາມາດແລ່ນເຖິງວຽງຈັນ ແລະ ຫຼວງພະບາງໄດ້. ແມ່ນ້ຳຂອງມີເສັ້ນທາງເດີນທີ່ຍາວໄກ, ທັງເປັນສາຍນ້ຳທີ່ເຕົ້າໂຮມເອົານ້ຳຈາກສາຂາຕ່າງໆ, ອັນເຮັດໃຫ້ປະລິມານນ້ຳໃນນ້ຳຂອງມີຢ່າງຫຼວງຫຼາຍຕະຫຼອດປີ. ແຕ່ໃນນັ້ນ ປະລິມານນ້ຳຈະເຕົ້າໂຮມໃນລະດູຝົນ 70 ເຖິງ 74 ເປີເຊັນຂອງບໍລິມາດນ້ຳທັງໝົດ. ແມ່ນ້ຳຂອງໄຫຼຜ່ານຫຼາຍພູມສັນຖານທີ່ແຕກຕ່າງກັນ, ພາໃຫ້ມີແກ້ງມີຕາດຫຼາຍ, ທັງໄຫຼຄົດໂຄ້ງ, ບ່ອນແຄບ, ບ່ອນເລິກ, ບ່ອນກວ້າງ. ແຕ່ເມືອງສິງເຖິງວຽງຈັນ, ແມ່ນ້ຳຂອງຈະມີທ້ອງນ້ຳແຄບ 100 ຫາ 300 ແມັດ, ມີບາງບ່ອນກວ້າງເຖິງ 8,000 ແມັດ. ໃນລະດູແລ້ງ, ນ້ຳໃນນ້ຳຂອງບົກແຫ້ງຫຼາຍ, ເຮັດໃຫ້ມີການຄົມມະນາຄົມບໍ່ສະດວກ, ເປັນຕົ້ນແມ່ນຍ່ານເໜືອ ແລະ ຍ່ານໃຕ້, ໂດຍສະເພາະແມ່ນແກ້ງຫຼວງ, ແກ້ງກະເບົາ, ແກ້ງເຂມມະລາດ ຍາວ 150 ແມັດ, ແກ້ງດີຜີ ຫຼື ຄອນພະເພັງ ເປັນແກ້ງໃຫຍ່ກວ່າໝູ່ໃນພາກພື້ນອາຊີ, ສູງ 15 ແມັດ, ກວ້າງ 8 ແມັດ ແລະ ຍາວ 20 ແມັດ. ໃນລະດູຝົນ, ປະລິມານນ້ຳໃນນ້ຳຂອງຫຼາຍ, ບາງປີເກີດມີໄພນ້ຳຖ້ວມຢ່າງຮ້າຍແຮງ. ຢູ່ສອງຝັ່ງແມ່ນ້ຳຂອງ, ໃນລະດູຝົນພັດມີຄວາມສະດວກໃນການຄົມມະນາຄົມທາງນ້ຳ. ແມ່ນ້ຳຂອງຍັງສາມາດສະໜອງພະລັງງານໄຟຟ້ານ້ຳຕົກອີກດ້ວຍ. ນ້ຳຂອງ ແລະ ສາຂາຂອງມັນທີ່ເປັນແມ່ນ້ຳລຳເຊອີກ 10 ກວ່າສາຍ ເຊັ່ນ ນ້ຳອູ, ນ້ຳທາ, ນ້ຳແບງ, ນ້ຳຄານ, ນ້ຳງຽບ, ນ້ຳເຊືອງ, ນ້ຳເງິ່ມ, ນ້ຳເທີນ, ຫີນບູນ ນ້ຳກະດິງ, ນ້ຳຊັ້ນ, ນ້ຳເຊບັ້ງຫຽງ, ນ້ຳເຊໂດນ ເປັນຕົ້ນ, ແມ່ນແຫຼ່ງຊັບພະຍາກອນທຳມະຊາດທີ່ຫຼໍ່ລ້ຽງປະຊາຊົນລາວແຕ່ເໜືອຮອດໃຕ້ ແລະ ເປັນເສັ້ນທາງຄົມມະນາຄົມທີ່ອຳນວຍຄວາມສະດວກໃຫ້ປະຊາຊົນເຂດຫ່າງໄກສາມາດໄປມາຫາສູ່ກັນໄດ້ຕະຫຼອດປີ. ຕາມແມ່ນ້ຳຂອງ ມີເກາະລ້ອນນ້ອຍໃຫຍ່ ຢັ້ງຢາຍແຕ່ເໜືອເຖິງໃຕ້. ບ່ອນຫຼາຍທີ່ສຸດແມ່ນບໍລິເວນແຂວງຈຳປາສັກ ເຊິ່ງເອີ້ນວ່າສີພັນດອນ ຫຼື ສີ່ພັນດອນ. ເກາະລ້ອນສ່ວນຫຼາຍຢູ່ໃນແມ່ນ້ຳຂອງ ແມ່ນກຳມະສິດຂອງ ສປປ ລາວ ຕາມສັນຍາສະຫຍາມຝຣັ່ງ ສະບັບວັນທີ 13 ກຸມພາ ຄ.ສ. 1903 ໂດຍຖືເອົາຮ່ອງນ້ຳເລິກໃນແມ່ນ້ຳຂອງເປັນຊາຍແດນ, ເຊິ່ງແມ່ນລ້ອນໂຂງເປັນລ້ອນໃຫຍ່ກວ່າໝູ່ໃນແມ່ນ້ຳຂອງ ຄື ກວ້າງ 6 ກິໂລແມັດ, ຍາວ 12 ກິໂລແມັດ. ບັນດາສາຂາແມ່ນ້ຳຂອງ ແລະ ນ້ຳທີ່ໄຫຼຜ່ານປະເທດລາວ, ນ້ຳອູ ມີລວງຍາວ 390 ກິໂລແມັດ, ນ້ຳງື່ມ ມີລວງຍາວ 350 ກິໂລແມັດ, ນ້ຳເຊບັ້ງຫຽງ ມີລວງຍາວ 300 ກິໂລແມັດ, ນ້ຳທາ ມີລວງຍາວ 290 ກິໂລແມັດ, ນ້ຳກະດິງ ມີລວງຍາວ 265 ກິໂລແມັດ, ນ້ຳເຊກອງ ມີລວງຍາວ 236 ກິໂລແມັດ, ນ້ຳເຊໂລນ ມີລວງຍາວ 195 ກິໂລແມັດ, ນ້ຳເຊບັ້ງໄຟ ມີລວງຍາວ 190 ກິໂລແມັດ, ນ້ຳຄານ ມີລວງຍາວ 175 ກິໂລແມັດ, ນ້ຳລີກ ມີລວງຍາວ 155 ກິໂລແມັດ, ນ້ຳເຊືອງ ມີລວງຍາວ 150 ກິໂລແມັດ, ນ້ຳງຽບ ມີລວງຍາວ 140 ກິໂລແມັດ, ເຊນ້ຳພອນ ມີລວງຍາວ 140 ກິໂລແມັດ, ນ້ຳຫີນບູນ ມີລວງຍາວ 130 ກິໂລແມັດ, ນ້ຳແບງ ມີລວງຍາວ 125 ກິໂລແມັດ, ນ້ຳຊັນ ມີລວງຍາວ 115 ກິໂລແມັດ, ເຊກະໝານ ມີລວງຍາວ 110 ກິໂລແມັດ, ເຊນ້ອຍ ມີລວງຍາວ 110 ກິໂລແມັດ, ນ້ຳແອດ ມີລວງຍາວ 110 ກິໂລແມັດ, ນ້ຳເນີນ ໄຫຼສູ່ອ່າວຕົງແກງຫວຽດນາມ ມີລວງຍາວ 110 ກິໂລແມັດ, ນ້ຳຊຳ ໄຫຼສູ່ອ່າວຕົງແກງຫວຽດນາມ ມີລວງຍາວ 100 ກິໂລແມັດ. ຊ່ວງທີ່ແມ່ນ້ຳໄຫຼຜ່ານ ມີຊື່ເອີ້ນເປັນພາສາຂອງໄທລື ຊຶ່ງເປັນຊົນຊາດທີ່ອາໄສຢູ່ແຄມແມ່ນ້ຳຂອງຢ່າງໜາແໜ້ນ ໃນດິນແດນສິບສອງປັນນາວ່າ ແມ່ນ້ຳລ້ານຊ້າງ. ຄົນຈີນທົ່ວໄປເອີ້ນວ່າ ແມ່ນ້ຳຫຼານສາງ ຫຼື ຫຼານສາງຈຽງ. ມີຄວາມໝາຍວ່າ ເປັນແມ່ນ້ຳທີ່ໄຫຼສ້ຽວ. ເມື່ອໄຫຼຜ່ານເຂົ້າເຂດປະເທດພະມ້າ ແລະ ປະເທດລາວ ເອີ້ນວ່າແມ່ນ້ຳຂອງ. ລວມເຖິງຄຳເມືອງລ້ານນາກໍເອີ້ນວ່ານ້ຳຂອງເຊັ່ນກັນ. ສ່ວນໃນພາສາໄທເອີ້ນວ່າແມ່ນ້ຳໂຂງ. ໄຫຼຜ່ານຫົກປະເທດຄື ຈີນ, ພະມ້າ, ໄທ, ລາວ, ກຳປູເຈຍ ແລະ ຫວຽດນາມ ກ່ອນອອກສູ່ທະເລຈີນໃຕ້. ລັກສະນະສຳຄັນຂອງແມ່ນ້ຳຂອງຄື ມີຕະລິ່ງທີ່ສູງຊັນທັງສອງຝັ່ງ ໄຫຼລ້ຽວເລາະໄປຕາມສາຍພູ. ກະແສນ້ຳຈະໄຫຼຈາກເໜືອລົງສູ່ໃຕ້ຕະຫຼອດທັງປີ. ລະດັບນ້ຳໃນລະດູຝົນກັບລະດູແລ້ງຈະມີຄວາມແຕກຕ່າງກັນຢ່າງຫຼວງຫຼາຍ. ຄວາມໄວຂອງກະແສນ້ຳຂຶ້ນຢູ່ກັບລະດູການ. ດິນໃນແມ່ນ້ຳຂອງຈະເປັນດິນຊາຍເປັນສ່ວນຫຼາຍ, ມີດອນແກ້ງນ້ອຍໃຫຍ່ຫຼາຍກວ່າ 100 ແຫ່ງລຽງລາຍຕະຫຼອດແມ່ນ້ຳ. ການທີ່ແມ່ນ້ຳຂອງໄຫຼຜ່ານຫຼາຍປະເທດ ເຊັ່ນດຽວກັບແມ່ນ້ຳລານູບໃນຢູໂຣບ ເຮັດໃຫ້ບາງຄົນເອີ້ນວ່າແມ່ນ້ຳນານາຊາດ ແລະ ຍັງເຮັດໃຫ້ໄດ້ຮັບການຂະໜານນາມວ່າ ແມ່ນ້ຳດານູບຕາເວັນອອກ. ນອກຈາກນີ້, ໃນປະເທດຈີນ, ແມ່ນ້ຳຂອງຍັງເປັນໜຶ່ງໃນແມ່ນ້ຳສາມສາຍທີ່ໄດ້ຮັບການຂຶ້ນທະບຽນເປັນມໍລະດົກໂລກ ຮ່ວມກັບແມ່ນ້ຳແຢງຊີ ແລະ ແມ່ນ້ຳສາລະວິນ ໃນເຂດພື້ນທີ່ມົນທົນຢູນານ ພາຍໃຕ້ຊື່ ພື້ນທີ່ຄຸ້ມຄອງແມ່ນ້ຳຂະໜານສາມສາຍແຫ່ງຢູນານ. ພື້ນທີ່ດັ່ງກ່າວນັບໄດ້ວ່າເປັນສະຖານທີ່ແຫ່ງໜຶ່ງໃນໂລກທີ່ມີຄວາມອຸດົມສົມບູນ ແລະ ຄວາມຫຼາກຫຼາຍຊີວະພາບສູງ. ພູມິພາກລຸ່ມແມ່ນ້ຳຂອງປະກອບໄປດ້ວຍປະເທດກຳປູເຈຍ, ປະເທດມຽນມາ, ປະເທດຫວຽດນາມ, ປະເທດໄທ ແລະ ປະເທດລາວ. ເປັນພື້ນທີ່ທີ່ມີຄວາມຫຼາກຫຼາຍທາງຊີວະພາບສູງ, ໂດຍສະເພາະພັນປາທີ່ມີຢ່າງໜ້ອຍ 1,100 ຊະນິດ, ສົ່ງຜົນໃຫ້ເປັນແຫຼ່ງນ້ຳປະມົງນ້ຳຈືດຂະໜາດໃຫຍ່, ເຊິ່ງມີປະລິມານຈັບປາຫຼາຍກວ່າ 2.6 ລ້ານຕັນຕໍ່ປີ. ເຊິ່ງຄິດເປັນຮ້ອຍລະ 25 ຂອງປະລິມານຈັບປານ້ຳຈືດທົ່ວໂລກ. ນອກຈາກນີ້, ກຸ່ມນ້ຳຂອງຍັງເປັນທີ່ຢູ່ອາໄສຂອງສັດລ້ຽງລູກດ້ວຍນ້ຳນົມຫຼາຍກວ່າ 430 ຊະນິດ, ສັດເລືອຄານ ແລະ ສັດເຄິ່ງບົກເຄິ່ງນ້ຳຫຼາຍກວ່າ 800 ຊະນິດ, ນົກ 1,200 ຊະນິດພັນ ແລະ ພັນພືດອີກ 20,000 ຊະນິດ. ໃນທຸກໆປີ, ນັກວິທະຍາສາດຈະລະບຸຊະນິດພັນໃໝ່ໆ ທີ່ໄດ້ຮັບການຄົ້ນພົບເພີ່ມຂຶ້ນ ແລະ ລະບຸເຖິງຈຳນວນຊະນິດພັນທີ່ຍັງລໍຖ້າການຄົ້ນພົບ. ໂດຍໃນລະຫວ່າງປີ ພ.ສ. 2540 ເຖິງປີ ພ.ສ. 2557 ມີຊະນິດພັນພືດໃໝ່ທີ່ໄດ້ຮັບການຄົ້ນພົບຫຼາຍເຖິງ 2,216 ຊະນິດພັນ. ຄວາມຫຼາກຫຼາຍທາງຊີວະພາບດັ່ງກ່າວຂອງແມ່ນ້ຳຂອງ ສົ່ງຜົນໃຫ້ຊ່ວຍເຕີມເຕັມຄວາມອຸດົມສົມບູນໃຫ້ກັບໄຮ່ນາຮົ້ວສວນຂອງປະຊາຊົນ, ດ້ວຍພື້ນດິນທີ່ອຸດົມສົມບູນດ້ວຍແຮ່ທາດ. ປ່າໄມ້ ແລະ ພື້ນທີ່ຊຸ່ມນ້ຳກໍເປັນແຫຼ່ງວັດຖຸດິບສຳຄັນໃຫ້ກັບການອຸດສາຫະກຳ, ຊ່ວຍຂັດຕອງນ້ຳ ແລະ ຟອກອາກາດໃຫ້ບໍລິສຸດ. ຜູ້ຄົນປະມານຮ້ອຍລະ 80 ຈາກທັງໝົດ 300 ລ້ານຄົນໃນພູມິພາກນີ້ ຕ່າງເພິ່ງພາອາໄສລະບົບທຳມະຊາດນີ້ໂດຍກົງ ໃນເລື່ອງຂອງຄວາມໝັ້ນຄົງທາງອາຫານ, ວິຖີຊີວິດ ແລະ ປະເພນີວັດທະນະທຳ. ເປັນຈັ່ງໃດທຸກໆທ່ານ? ຖ້າຄິດວ່າຄລິບນີ້ມີປະໂຫຍດ ແລະ ໄດ້ຄວາມຮູ້ ກໍກົດໄລກົດແຊໃຫ້ຕຳນານລາວແດ່ເດີ. ຢ່າລືມກົດຕິດຕາມ ແລະ ກົດກະດິ່ງ ເພື່ອຈະບໍ່ພາດໃນການອັບຄລິບໃໝ່ໆຈາກຕຳນານລາວ. ຂໍຂອບໃຈ.